ບາຍດີທຸກຄົນເນາະ ມື້ນີ້ຢູ່ກັບບ່າວສຸກອີກ ບ່າວສຸກກໍຊິພາມາຢາມເບັດຄືເກົ່າ ມາເບິ່ງມາລຸ້ນນຳກັນວ່າມັນຊິມາຮອບນີ້ ຫ້ອງຈອກຈອກແຈ. ມາລຸ້ນເບິ່ງເບັດເຮົາເນາະ ວ່າມັນຊິໝານບໍ່ມື້ນີ້. ແຕ່ຜ່ານມາກໍຍັງໝານຢູ່ເນາະ ຮອບນີ້ ຖືວ່າຫຼັງຮອບສັ່ງນີ້ ຫຼືວ່າດັງນີ້. ດຽວເບິ່ງມື້ນີ້ມັນຊິໝານ ມີໃຫ້ເຮົາລຸ້ນ. ເບັດມັນຕິດເນາະ ຕິດມາ. ເນາະ ແຕ່ຄັນມີແລ້ວມັກຖືກເຖິງເສັ້ນນີ້ ດຽວມາລຸ້ນເບິ່ງເຄື່ອງກາງມັນຊິມີປາຕິດບໍ່. ເພາະວ່າລຸງນີ້ຫາກໍມາໃຊ້ເນາະ ໄດ້ປະມານ 3-4 ມື້ 4-5 ມື້ເນາະ. ເຢັນລົດເນາະ ເຢັນລົດເລີຍ. ມັກຖືກຄັນໄປທາງຊົນບົດ ທາງເອົາຢາວ ມັກຖືກອັນນັ້ນ ເອົາມາລຸ້ນນີ້ ມັນຄືໄດ້. ໂອ້ ເບັດນີ້ຕິດໄມ້ເນາະ ຄືວ່າດຶງບໍ່ຂຶ້ນເລີຍ. ບໍ່ມີເນາະ ຄັນມີກໍໜ້າຈະຕອບເນາະ ເພາະວ່າເຮົາດຶງມາສ່ຳນີ້ແລ້ວ ຄັນມີປານີ້ໜ້າຈະຮູ້. ກໍມາລຸ້ນເນາະ ບາງທີອາດຈະຖືກຖ່າຍ. ບໍ່ມີເນາະ ປາ 10 ສັງ ນັບຂຶ້ນ. ເອົາມາເບິ່ງນຳກັນເນາະ ເພາະວ່າເຮົາກໍຫ່າງຫາຍເນາະ ດົນແລ້ວບໍ່ໄດ້ລົງຄລິບ ແຕ່ວ່າຢາກຈະພາວຽກເນາະ ແຕ່ວ່ານີ້ມີໂອກາດມີເວລາ ກໍເລີຍມາອັດຄລິບ ວ່າເຮົາຊິມາລຸ້ນນຳກັນເນາະ ວ່າມັນຊິໝານບໍ່ ມັນຊິໄດ້ບໍ່ຮອບນີ້. ນ້ຳບໍ່ຂຸ້ນເນາະ ມີແຕ່ນ້ຳໃສ ຖ້ານ້ຳຂຸ້ນແລະນ້ຳຂຸ່ນໜ້ອຍ ໄຂ່ມີໂອກາດ ຖືວ່າມັນມັກໝານຢູ່ເນາະ ແຕ່ວ່າມັນນ້ຳໃສນີ້ ລອງເບິ່ງມາລຸ້ນເບິ່ງມັນຊິໝານບໍ່. ຄືວ່າແຖວນີ້ເນາະ ຕະກີ້ມັກຕິດໄມ້ເນາະ ແຕ່ວ່າເຮົາມາໃສ່ນີ້ ແຖວຕິດໄມ້ນີ້ຖືວ່າເບັດຕິດເກາະອອກໝົດແຫຼະ. ຂະໜາດເນາະ ຄັນຖືກມັນສ່ວນຫຼາຍຖືກແຕ່ໂຊນທາງນີ້ເນາະ ຄາແລ້ວນ້ຳເຂົ້າອອກມັນ ເພາະລະຫວ່າງກາງເດີນ້ຳ ແຕ່ເທື່ອຊິມັກຖືກ ມື້ນີ້ມາລຸ້ນມັນຊິມີຢູ່ ຊິມັກຖືກ. ແຖວນີ້ເນາະ ບໍ່ມີປາເນາະ ຄັນມີນີ້ໜ້າຈະຕອບມືແລ້ວເນາະ ໜ້າຈະໂຟກັສ ສ່ວນຫຼາຍຖືກແຕ່ແຖວນີ້ເນາະ ສ່ວນຟາກທາງນີ້ກໍດົນໆເທື່ອ ແຕ່ກໍມາລຸ້ນນີ້ ບາງທີກໍມີໂອກາດ. ເບັດນີ້ເຮົາແຊ່ໄດ້ປະມານ ມັນເກືອບປະມານເດືອນປາຍແລ້ວເນາະ ທີ່ເຮົາປະໄວ້ເນາະ ດົນໆເຮົາມາຢາມເອົາ ເພາະວ່າເຮົາບໍ່ມີເວລາ ແລະ ບໍ່ມີໂອກາດໄດ້ມາຍ້າຍໃສ່ບ່ອນໃໝ່ ເຮົາຊິປະໄວ້ບ່ອນເກົ່າເລີຍ. ໂຊນທາງນີ້ກໍມັກຖືກຄືກັນເນາະ ໂຊນແລວນ້ຳທາງນີ້ ແຕ່ລະເທື່ອ. ປາມັນມີເນາະ ຢູ່ແຄມບົກ ຖືວ່າຍັງບອນຢູ່ຕະຫຼອດ.